ສະບາຍດີທຸກຄົນ, ມື້ນີ້ຂ້າພະເຈົ້າກໍໄດ້ມາເອົາເຖົ້າເນາະ ຢູ່ວັງມົນ, ເຊິ່ງຊິພາທຸກຄົນໄປເບິ່ງວ່າເຖົ້ານ້ອຍນີ້ຫຼາຍສ່ຳໃດ. ມາເບິ່ງນຳກັນ ລໍລຸ້ນນຳກັນເລີຍເດີ. ເຖົ້ານີ້ຫຼາຍຢູ່ບໍ່ມື້ນີ້? ເປັນຈັ່ງໃດ? ພໍຊິໄດ້ເມືອລາບຕອນທ່ຽງນີ້ຢູ່ບໍ່? ມາເບິ່ງເຖົ້າກັນເນາະ. ກັບເບິ່ງວິທີເອົານະ ເອົາແບບໃດວະ? ບາງຄົນກະຊິຊ້ອນເອົາ ແຕ່ວ່າເຮົາບໍ່ໄດ້ຊ້ອນດອກ ເພາະວ່າຊ້ອນມັນຊິໄດ້ຂີ້ດິນມານຳ. ເຮົາຈະເອົາໄມ້ອີວເອົາ ແບບຕັກເພຂຶ້ນ ເພຂຶ້ນເທື່ອລະໜ້ອຍນະ. ນະ ຜູ້ນີ້ແຫຼະເປັນຜູ້ເອົາເຖົ້າ. ໄດ້ຫຼາຍບໍ່ແມ່? ກໍໄດ້ເຖົ້າກຳໜຶ່ງ. ໂອ້ຍ ເຫິງແລ້ວມື້ນີ້ ໄດ້ເຖົ້າກຳດຽວໜຶ່ງ. ວັນສິນເຖົ້າບໍ່ຈະຂຶ້ນປານໃດ. ຊິໄດ້ເຖົ້ານະ ເບິ່ງແດ່ ຖອດເກີບກ່ອນ. ອັນນີ້ບໍ່ ອັນນີ້ບໍ່ ອີວເອົາເຖົ້ານະ. ມັນມີຫຼາຍ ມັນຢູ່ເລິກ. ຊິເລີ ໄດ້ຈັກກຳລະ? ກະເທົ່າກຳດຽວນັ້ນ. ອັນນີ້ເອົາເຖົ້າ ເຖົ້າມັນມີອັນນັ້ນໄປເລີຍເນາະ. ວັນສິນມັນມີອັນນັ້ນໄປເລີຍ. ວັນສິນມັນມີຫຶ່ນບໍ່? ວັນສິນມັນຈະໝົດເລີຍນະ. ໄດ້ອີວເອົາແບບນັ້ນເນາະ. ຫຼາຍຢູ່ເນາະ. ຫຼາຍຢູ່ ນ້ຳເລິກ ເອົາມັນຊິຢູ່. ເບິ່ງແຂ້ງນີ້ງາມປານນັ້ນ ແຂ້ງກະຢ້ານປີງຈັກ. ໂອ້ຍ ປີງແຕ່ໃຫຍ່ໄດ້ປີງສີ່ສອງນີ້. ບໍ່ມີດອກປີກນະ. ນີ້ມັນລະມາ. ຫາໄດ້ຫາບໍ່ໄດ້ເນາະ. ເຖົ້ານ້ອຍເອີຍ ເຮັດເລີຍ. ບໍ່ແລະ ບໍ່ໄດ້ລີເລີຍ ກິວເອົາອີ່ຫຼີນີ້ແຫຼະ. ເຖົ້າຫຼາຍຢູ່ ແຕ່ມັນມຸດເນາະ. ແຖວນີ້ເດ ແຖວຫຼຸມມັນລົງເບິ່ງແລ້ວບໍ່? ລົງໄປຢ້ຽມເບິ່ງແຖວຫຼຸມພຸ້ນກ່ອນ ຍັງມີຢູ່ນະ. ຫາເລາະເບິ່ງກ່ອນ ຄືວ່າເຫັນຢູ່. ມາຫາປາມື້ນັ້ນກໍເຫັນຢູ່. ເບິ່ງເດີ ທຳມະຊາດແຖວບ້ານເຮົານີ້ ສາຍກະໂຕເຊຈຳພອນແຫຼະ ອັນນີ້ນະ ເຊຈຳພອນນີ້ເດີ. ອັນນີ້ກະໂຕວັງມົນ ເບິ່ງນ້ຳກໍຍັງໄຫຼໃສຈວດໆຢູ່. ກະໂຕເຊຈຳພອນ ບ້ານນາຍອນສູງສຸດແລ້ວນີ້ນະ ເຊຈຳພອນສຸດ. ງາມເດີນີ້ເດີ. ຍາມແລ້ງມາຫາກິນປູກິນປາ ຍາມນີ້ກະມາຫາເຖົ້າ ພໍໄດ້ກິນແລ້ງກິນງ່າຍ. ໂອ້ ເຫັນຊາຍນະ ຜູ້ຕົວຫຼຸມນະ ຕົວຫຼຸມນະ ມອງນ້ຳໄຫຼທາງນັ້ນນະ. ເປັນບໍ່ຕົວນີ້ນະ? ເປັນໜ້ອຍໜຶ່ງບໍ່? ຢູ່ເບິ່ງ ງາມຢູ່ບໍ່? ຢູ່ຂຶ້ນມາລອງເບິ່ງດູຫັ້ນ ຢູ່ຂຶ້ນມາເບິ່ງດູ. ແດດຮ້ອນຢູ່ເບິ່ງ. ໂອ້ຍ ຄຸນມັນລະ ງາມຫັ້ນເດ. ຄືອັນນີ້ງາມ. ໂອ້ຍ ຂີ້ດິນ ຢຽບຂີ້ດິນຊື່. ງາມບໍ່ເທົ່ານະ ອັນນະ. ໂອ້ຍ ພໍດີງາມ ພໍດີງາມ. ຂີ້ດິນ ຢຽບຂີ້ດິນ ຂີ້ດິນອຸ່ນໄປຊື່ລະ. ນະ ທາງນະ ທາງນະ ຜູ້ທາງແຄມທາງນະ. ນີ້ທຳມະຊາດທາງຫຼັງ ຕາມຊາຍຊິພຸ້ນນະ ນ້ຳຍັງໄຫຼເດ້ ຍັງໄຫຼຢູ່ນ້ຳດຽວນີ້ນະ. ພາໄປເບິ່ງດອນ ມັນເປັນຫາດເລັກໆນ້ອຍໆ ມອງດອນປາລິນ ມາຫຼິ້ນນ້ຳຍາມນີ້ເດ້ລະຄັກ. ມາພີ້ເດີ ລົງມາເບິ່ງຢູ່ພີ້. ຍ່າງກໍບໍ່ໄດ້ສົບເກີບເລີຍນະ ຍ່າງຕີນເປົ່າເລີຍ ຍ່າງຕາມສາຍເຊເດ້ ສະບາຍ. ນີ້ ເຫັນແລ້ວບໍ່? ຕາມຫາດນ້ອຍ ບ່ອນປາມັກຫຼິ້ນນະ. ອໍ ນ້ຳໃສ. ໂອ້ ງາມອີ່ຫຼີ. ເພງກະເຕີດຢູ່ບັດນີ້. ຖ່າຍທາງໜ້າທາງຫຼັງໃຫ້ເບິ່ງພໍນະ. ຍ່າງນີ້ກະພຽງກັນຄັກພຸ້ນນະ. ບາດນີ້ເຖົ້າເບິດແລ້ວ ຊ່ວງນີ້ເຖົ້າບໍ່ຄ່ອຍໄດ້ອອກຫຼາຍປານໃດ. ວັນສິນແດ່ ມື້ນີ້ຄັນຖ້າວິດວັນສິນໄປນີ້ ເຖົ້າຟູ ອັນນີ້ປັບວັນສິນແດ່ 8 ຄ່ຳມື້ນີ້ເດ້ ເຖົ້າມັນບໍ່ຟູ ມັນເປັນເຖົ້າຈົມ ກະໄດ້ຢູ່ ພໍໄດ້ກິນ ແຕ່ບໍ່ໄດ້ຫຼາຍໄດ໋ ແຕ່ 1000 2000 ນີ້ແຫຼະ. ແຕ່ກະຢາກພາໃຫ້ທຸກຄົນມາເຫັນຕາມສາຍເຊບ້ານນາຍອນ ເຊຈຳພອນນີ້ນະ ຫາດງາມໆ. ອັນນີ້ຮອດກະໂຕສາມແຍກວັງມົນ. ເມື່ອກ່ອນນີ້ມັນເຄີຍເປັນວັງຢູ່ໝ່ອງນີ້ ດຽວນີ້ນະ ບໍ່ເປັນວັງແລ້ວ. ມັນຝົນຕົກແຕ່ລະປີ ດິນຊາຍມັນໄຫຼຊໍມາ ຊໍມາ ຊໍມາ ກະເລີຍມັນມາຖົມດອນກະໂຕວັງນີ້ ມັນກະເລີຍບໍ່ເປັນວັງ. ອັນນັ້ນທາງລົດໄຖເຂົາໄປໄຮ່ໄປນາ ໄປສວນ ໄປໄຮ່ກົນມັນ ຕັດກ້ວຍ. ຕອນນີ້ກະເລິກຢູ່ເດ້ນີ້ ເປັນວັງແລ້ວ ພຽງແອວ. ຖ້າປີໜ້າໜ້າຈະເປັນວັງໝ່ອງນີ້ ໜ້າຈະເພີ່ມຈະເລີ່ມເປັນວັງອີກແລ້ວ ເພາະວ່າປີແລ້ວນີ້ມັນບໍ່ຢາກມີວັງປານໃດ ປີນີ້ແຫຼະ ຊາຍເຊາະໄປນຳລະ ກະໄມ້ໄຫຼມາກະຂວ້າງເຂນຳອັນນີ້ ແລ້ວກະມັນເພີ່ມທະວີຄູນແບບເລິກລົງ ຊາຍຄ່ອຍເຊາະໄປ ຕົມກະເຊາະມາ. ຕົມທີ່ເຕັມເບິດແລ້ວ. ໄດ້ເຖົ້າໜ້ອຍໜຶ່ງມື້ນີ້ນະ ເບິ່ງແມ່ ຕົມຢູ່ດິນຊາຍ ຕົມແມ່ ຕົມແມ່ ລົມພັດແຮງ ບໍ່ຈົມ. ຝົນຕົກແລ້ວນະ. ຝົນຕົກຍິບຕາມອັນນັ້ນແຫຼະ ທຳມະຊາດ ທັງຂີ້ຝຸ່ນ ຄວັນກຸ້ມຄວັນໂກ. ລົມແຮງມື້ນີ້ ລົມແຮງອີ່ຫຼີ. ຕາມເນີນຊາຍ ຕາມເນີນຊາຍ. ງາມເດີທຳມະຊາດ. ນີ້ກະໄດ້ເຖົ້າ ໃສ່ເບິ່ງແດ່ແມ່. ນະ ຫຼາຍວະ? ໄດ້ປັນໜຶ່ງ ພໍໄດ້ກິນຢູ່ໄດ້. ວັນນີ້ກະຝາກຈົບຄລິບເທົ່ານີ້ ພໍ່ແມ່ພີ່ນ້ອງເອີຍ. ມາເອົາເຖົ້າມື້ນີ້ ແຕ່ມັນບໍ່ໄດ້ລະ ເພາະວ່າມັນເປັນວັນສິນແດ່ ໄດ້ກະສ່ຳບໍ່ໄດ້ ໜ້ອຍດຽວ. ຄລິບໜ້າມາຕໍ່ກັນໃໝ່ ຈັກຊິໄປຫາຫຍັງຍັງບໍ່ຮູ້ເດີ. ບາຍບາຍແດ່.